ສະບາຍດີຕອນແລງທຸກຄົນ, ມື້ນີ້ເປັນແລງຂອງມື້ວັນທີ 26 ເນາະ. ມື້ນີ້ເຮົາຊິໄປເບິ່ງເພິ່ນອັນນ່າ ເຕົ້າໂຮມຊິກຽມແຫ່ພະໄຕປິດົກເນາະທຸກຄົນ. ເປັນງານໃຫຍ່ຂອງຊາວພຸດເຮົາເນາະ ທີ່ເພິ່ນເຮັດ. ເພິ່ນຈະແຫ່ຈາກອັນນ່າ ເຂດສວນພະຍາຟ້າງຸ່ມເນາະ ເຂົ້າໄປສູ່ປະຕູໄຊ ແລະ ເຂົ້າສູ່ເດີ່ນພະທາດຫຼວງທຸກຄົນ ຕໍ່ໜ້າພະເຈົ້າໄຊຍະເສດຖາທິລາດເນາະ. ເພິ່ນຈັດເວທີ ທຳພິທີຢູ່ຫັ້ນເນາະ. ງານຂອງເພິ່ນນີ້ເລີ່ມໄປປະມານ ໂອ້ ຫົກມື້ວ່ະ ໝົດເດືອນນີ້ເນາະ ໝົດເດືອນນີ້ທຸກຄົນ. ຜູ້ສາວ ຜູ້ສາວຫົວ ຜູ້ສາວໂຮງຮຽນໄປ. ໂອ້ ນີ້ເຂົາເຈົ້າປູກອັນນັ້ນໃສ່ນີ້ ນີ້ ປູກອັນນ່າ ຜັກໃສ່ແຄມຮົ້ວນີ້ຄັກແທ້ນີ້ເນາະ. ໄປທຸກຄົນ ໄປເບິ່ງບັນຍາກາດມື້ນີ້ ໃຫ້ທຸກທ່ານໄດ້ເບິ່ງ. ຕອນນີ້ປະມານ 5 ໂມງ ຊິພາໄປອັບເດດເບິ່ງເນາະ. ໂອ້ ຕອນນີ້ໄປກໍໄດ້ ອ້ອມນີ້ ເຂດນີ້ແມ່ນບ້ານອຸໂມງ ເຂດນີ້. ເພິ່ນເລີ່ມແຫ່ແມ່ນ 17 ໂມງ 00 ເນາະ. ພະໄຕປິດົກ ພະໄຕປິດົກ ພະໄຕປິດົກ. ສາສະໜາພຸດນີ້ແມ່ນພະເຈົ້າ ເຈົ້າຟ້າງຸ່ມໄດ້ເປັນຜູ້ເອົາເຂົ້າມາເຜີຍແຜ່ຢູ່ໃນລາວເຮົາທຸກຄົນ. ພະໄຕປິດົກ ໂອ້ ລົດຫຼາຍ. ມື້ເຊົ້ານີ້ເຮົາໄປສະໜາມບິນກໍລົດຫຼາຍຫຼາຍ ລົດຕິດ. ເຮົາຊິຂ້າມທາງໄປນັ້ນໄດ້ ທາງນັ້ນໄດ້ບໍ່ນີ້? ມີຄົນຈີນຢູ່ ເຂົາເຈົ້າປັບປຸງ. ຂ້າມທາງໄປເບື້ອງນັ້ນ ລົດຫຼາຍພິລຶກທຸກຄົນເອີຍ. ສ່ວນຊິຂ້າມທາງໄດ້ນີ້ບໍ່ແມ່ນເລື່ອງງ່າຍເດ້. ລ້ຽວບໍ່ແມ່ນບົດລ້ຽວກັບ ລາວກໍລ້ຽວໄດ້ເມື່ອກີ້. ບ່ອນຫັ້ນເຂົາເຈົ້າບໍ່ໄດ້ໃຫ້ລ້ຽວກັບເນາະ ລ້ຽວກັບຕ້ອງຢູ່ທາງຫຼັງເຮົາພຸ້ນ ຕອນນັ້ນເຂົາເຈົ້າບໍ່ໃຫ້ລ້ຽວກັບ. ເພິ່ນເຂົ້າມາລາວຍັງບີບແກໃສ່ເຮົາຢູ່ເດ້. ໂອ້ ທາງນີ້ລົດຕິດຫຼາຍແລ້ວ ນີ້ເພິ່ນແຫ່ຢູ່ທາງໜ້ານີ້ໄປແລ້ວ. ໂອ້ ເພິ່ນກຽມແຫ່ກຽມເຕົ້າຢູ່ທາງໜ້າ ລົດຊິຫຼາຍເດ້ນີ້ແຖວນີ້. ລົດກໍຕິດຫຼາຍເນາະ ເບິ່ງຈາກລົດນີ້ເຕັມເລີຍ. ເຕົ້າໂຮມຢູ່ນີ້ລະ ແຫ່ເຂົ້າໄປຜ່ານປະຕູໄຊ ເຂົ້າໄປອັນນ່າ ຕອນເດີ່ນພະທາດຫຼວງພຸ້ນແຫຼະ ໜ້າພະທາດຫຼວງ ໜ້າພະເຈົ້າໄຊຍະເສດຖາທິລາດພຸ້ນແຫຼະ ທຳພິທີພຸ້ນເນາະ. ແລ້ວເພິ່ນກໍມີການຄົບງັນ ເຮັດຕາມຮີດວາລະຂອງງານ 5-6 ມື້ພຸ້ນ. ແຖວນີ້ເພິ່ນກໍມີເຈົ້າໜ້າທີ່ປະຈຳຢູ່ນີ້ ເພາະວ່າລົດເພິ່ນແຫ່ຢູ່ນີ້ໄປບໍ່ແມ່ນບໍ່? ຄືບໍ່ເຫັນເນາະ. ໂອ້ ບໍ່ເຫັນເລີຍ ສວນພະຍາຟ້າງຸ່ມ ຫຼືວ່າເຈົ້າຟ້າງຸ່ມ ຄິດກໍໄດ້ວ່າເຈົ້າຟ້າງຸ່ມ ບໍ່ແນ່ໃຈ. ແມ່ນນັ້ນເນາະ ເພິ່ນຄືວ່າເວົ້າຢູ່ນີ້ແທ້. ອັນນີ້ເພິ່ນກໍຍັງປັກທຸງໝົດ ປັກທຸງຊາດລາວ ແລ້ວກໍຜູກທຸງສາສະໜາພຸດເນາະ. ນີ້ເພິ່ນໃສ່ຕາມອັນນີ້ ໂອ້ ຄືບໍ່ໄດ້ວະ ກອງ ນີ້ ຕົວນີ້ເພິ່ນໃສ່ທຸງນີ້ບໍ່? ເພິ່ນວ່າຊິແຫ່ນີ້ໄປ ຕາມເຮົາຮູ້ຂ່າວ ຫຼືວ່າເຮົາຈື່ຜິດວະ? ໄປເບິ່ງທາງທາດຫຼວງເລີຍເນາະ. ເອະ ເພິ່ນວ່າຊິແຫ່ນີ້ໄປບໍ່ແມ່ນ? ຕົວະ ວັນທີ 26 ເຮົາກໍໄປຜ່ານເບິ່ງເນາະ ຫຼືເພິ່ນແຫ່ໄປແລ້ວບໍ? ເຮົາມາບໍ່ທັນ ບໍ່ແນ່ໃຈ ແມ່ນເພິ່ນແຫ່ໄປກ່ອນ. ທາດຫຼວງເພິ່ນໄຕ້ໄຟງາມເລີຍ. ໂອ້ ແຖວນີ້ຕອນແລງມາລົດຫຼາຍເນາະ. ລົດຍາມເລີກວຽກເລີກການແລ້ວ. ໄປໄດ້ຢູ່ບໍ່? ລົດຫຼາຍ ໂມງເລີກວຽກເລີກການ ເຮົາຕ້ອງໄປທາງນີ້ລະ. ເຮົາຢູ່ນີ້ເປັນ ຈະຕໍ່ໃສ່ຖະໜົນພະຍາຟ້າງຸ່ມນີ້. ເພິ່ນແຫ່ພະໄຕປິດົກ ເພິ່ນແຫ່ໄປແລ້ວບໍ່? ບໍ່ແນ່ໃຈຄືກັນ ເຮົາກໍໄດ້ບໍ່ເຫັນລະ. ເພິ່ນຄືວ່າເຕົ້າໂຮມຢູ່ບ່ອນຫັ້ນເນາະ ສວນພະຍາຟ້າງຸ່ມ ຫຼືວ່າເຮົາອ່ານຜິດ? ຖ້າເພິ່ນແຫ່ກໍແຫ່ມາຕາມເສັ້ນທາງຕົວນີ້ແຫຼະ ແລ້ວກໍໄປສອດໃສ່ອັນນ່າ ເຂດປະຕູໄຊ ຖະໜົນລ້ານຊ້າງ ສອດໃສ່ຖະໜົນໜອງບອນ ຖະໜົນ 23 ສິງຫາ ສອດໃສ່ຖະໜົນໜອງບອນ ເຂົ້າສູ່ທາດຫຼວງຫັ້ນ. ແຕ່ວ່າອັນນີ້ເຮົາມາບໍ່ເຫັນເນາະ ກໍນຳໄປເບິ່ງເນາະ ໄປເບິ່ງບ່ອນເພິ່ນຈັດພິທີພຸ້ນເລີຍ. ໂອ້ ນຳກວ່າລົດເມເລີຍເຮົາ. ທາງນີ້ແຕ້ມແລ້ວບໍ່ເຫັນລະ ແປັບດຽວໜຶ່ງຫາຍໄປລະ ເປັນມົວເມົາແບບນີ້ລະ ເພາະວ່າມັນລົດເປື້ອນຢຽບເນາະ. ທາງບ້ານເຮົາກຳລັງກໍ່ສ້າງຫຼາຍຈຸດຫຼາຍບ່ອນ ອີກຢ່າງເພິ່ນກໍບໍ່ລ້າງແດ່ ມັນກໍເລີຍເຮັດໃຫ້ມັນອັນນັ້ນໄປ ເປື້ອນຊື່ໆ. ຄັນລ້າງຂີ້ຕົມອອກແລ້ວກໍຂາວຄືນຄືເກົ່າ. ໂອ້ ນຳກວ່າລົດເມ ແຊງເບື້ອງນັ້ນເນາະ ແລ່ນບໍ່ໄດ້ຄືກັນ. ບັງວິວມາເລີຍ ລົດເມຕັນລະ ລົດເມຂຽວ ເຈີໄຟແດງ. ເຮົາບໍ່ເຫັນຂະບວນອັນນັ້ນຊ້ຳທຸກຄົນ ຂະບວນອັນນັ້ນມັນເພິ່ນແຫ່ທາງໃດວະ? ເຮົາອ່ານຂ່າວບໍ່ລະອຽດບໍ? ໂອ້ ລົດຫຼາຍເດີທຸກຄົນເອີຍ ມາເສັ້ນທາງເສັ້ນນີ້ ຍາມແລງແບບນີ້ເຫັນບໍ່? ເຕັມເລີຍ. ໄຟແດງ ແຕ່ກ່ອນບໍ່ມີ ດຽວນີ້ເພິ່ນຫາກະໃສ່. ໂອ້ ຂະບວນແຫ່ເພິ່ນຫັ້ນເນາະ ບໍ່ເຫັນແລ້ວເນາະ. ຕອນນີ້ 5 ໂມງເຄິ່ງ. ມີສຽງເດ້ ໄຟແດງ ຕຶດໆໆ ກ່ອນບໍ່ມີ. ມີປ້າຍຢືນລໍຖ້າ BRT ຢູ່ຫັ້ນນຳທາງໜ້ານີ້ ບໍ່ໃຊ້ເວລາເນາະ ໃກ້ໆລະ ໄປ ໄປ ລ້ຽວແລ້ວ. ຢ້ານເພິ່ນໄປແລ້ວເນາະ. ບໍ່ເຫັນແລ້ວທຸກຄົນ ໃຫ້ເຮົາເຂົ້າສູ່ຖະໜົນລ້ານຊ້າງແລ້ວ. ໂອ້ ບໍ່ໄດ້ເຫັນອັນນັ້ນນະ ເພິ່ນສ້າງຖະໜົນລ້ານຊ້າງແລ້ວ. ເຮົາກໍບໍ່ແນ່ໃຈວ່າແມ່ນແທ້ບໍ່ເນາະ. ເພິ່ນແຫ່ຕອນຍັງບໍ່ຮອດໂມງຫວາ 17 ໂມງ 00 ເດ້ເພິ່ນເວົ້າ 17 ໂມງ 5 ໂມງແລງ ບໍ່ແມ່ນ. ໂອ້ ທາງໜ້າລົດຕິດເນາະ. ເຮົາຄິດວ່າເພິ່ນຊິແຫ່ຕາມເສັ້ນທາງທີ່ເຮົາມານີ້ເລີຍ. ຢ້ານອອກໄປເບິ່ງທາດຫຼວງແລ້ວກໍກ້ຽວອອກມາ. ໂອ້ ລົດຫຼາຍ ທາງໜ້າກໍຢູ່. ກ້ຽວເຂົ້າໄປຕະຫຼາດເຊົ້າ ເຂົ້າໄປນັ້ນເນາະ. ເພິ່ນໜ້າຈະແຫ່ໄປ ເອົາກ້ຽວໄປທາງຫຼັງນີ້ລະ ລົດທາງນັ້ນມັນຊິຫຼາຍ. ທາງນັ້ນກໍຄືວ່າຕິດຫວາ. ໂອ້ ໄປເດີ ໄປແລ້ວເດີ. ທາງໜ້າລົດຕິດ ເອົາໄປທາງນີ້ຊະ ຂາດຽວ. ໂອ້ ມາທາງນີ້ກໍຕິດບາດນີ້. ຂະບວນເພິ່ນໜ້າຈະແຫ່ໄປທາງນັ້ນກ່ອນເຮົາລະເບິ່ງເນາະ. ແຕ່ທາງໜ້າເຮົາເບິ່ງເບື້ອງນັ້ນລົດຕິດຢູ່ ມາແຕ່ປະຕູໄຊ ເຮົາຊິກ້ຽວໄປລັດທາງນີ້ທັນເຫັນບໍ່? ທາງນີ້ກໍລົດຫຼາຍເວີຍ. ລົດຫຼາຍ ລົດຫຼາຍ. ໂອ້ ຍາມແລງນີ້ທາງໃດກໍຫຼາຍເນາະລົດ. ທາງເບື້ອງອັນນ່າ ເຂດອັນນັ້ນກໍພໍແລ້ວລະ ທາງເບື້ອງອັນນ່າ ວັດໄຕລົງໄປທາງນັ້ນນະ. ມາທາງນີ້ກໍພັດຫຼາຍຄືເກົ່າເນາະ ລົດນີ້ໄປທຸກຈຸດທຸກແຈ. ໂອ້ ບ້ານເຮົານີ້ລົດຫຼາຍຂຶ້ນທຸກມື້ທຸກມື້ຄືວ່າແຫຼະ. ຊາວໜຸ່ມຍັງມານີ້ ຂະບວນເພິ່ນນັ້ນໜ້າຈະໄປກ່ອນເຮົາ ບໍ່ທັນເຫັນເນາະ. ເຮົາລັດໄປທາງນີ້ຈະທັນຂະບວນເພິ່ນບໍ່? ໂອ້ ທາງນີ້ກໍຕິດເລີຍບັດນີ້. ເຂົ້າ BRT ເລີຍນະ. ຂະບວນພະໄຕປິດົກ. ໂອ້ ລົດຕິດໝົດທຸກດ້ານ. ມາທາງນີ້ກໍພໍແລ້ວ ຕິດຫຼາຍຄືກັນ. ໂອ້ໂຍ ອອກມາແລ້ວ ຫັກເຂົ້າມາໄດ້ ໃຜກໍໄດ້ບັດນີ້ ຈອດດົນເດ້. ແລ່ນທາງນີ້ສາມເລນແລ້ວບັດນີ້. ໂອ້ ລົດຫຼາຍເວີຍ ໄປເຈໃດກໍຕິດທຸກຄົນເລີຍ. ອໍ 80 ປາຍ ເຮົາໄປບໍ່ທັນເພິ່ນລະຕິ. ໄປຂະບວນເພິ່ນກໍໜ້າຈະລັດແຫຼະເນາະ. ລອງເບິ່ງ ໄປເບິ່ງ. ລົດນີ້ໄປເຈໃດ ຂຶ້ນໃດກໍຫຼາຍ. ມາທາງນີ້ກໍພໍທາງນີ້ ທາງເບື້ອງອັນນ່າ ສີໂຄດຕະບອງກໍພໍທາງນັ້ນເນາະ. ອອກມາລັດສຸດໆເລີຍ. ໂອ້ ທາງນັ້ນກໍຍັງຕິດຢູ່ຫັ້ນອີກ. 40 ປາຍ. 12 7 5 ຄືເປັນແບບວ່າ ຂ້ຽວເຂົ້າ ຂ້ຽວອອກ ຂ້ຽວເບິ່ງ. ນີ້ມັນເປັນໄຟແດງ BRT. ດົນນັບເລີຍເວລາ ແລ່ນເລີຍ. ອັນນີ້ກໍມາຕິດຕົວນີ້. ຖະໜົນໜອງບອນແລ້ວທຸກຄົນ ອັນນີ້ນະ ເຮົາຊິໄປເບິ່ງຂະບວນອັນນັ້ນຫັ້ນ ໄປບໍ່ທັນອີກ. ຂະບວນພະໄຕປິດົກ. ຫຼາຍຊ່ອງໜ້າເຂົາເຈົ້າຈະໜ້າຈະມາແຕ່ນະ ຕອນສວຍພຸ້ນແຫຼະເນາະ. ຜູ້ເຂົາເຈົ້າບໍ່ໄດ້ຄາວຽກ ເຂົາເຈົ້າມາຖ່າຍ ໜ້າຈະມາແຕ່ສວຍພຸ້ນແຫຼະ. ເຮົາລະຫາກໍເລີກວຽກມາ ໄປແບບນີ້ເດ້ ລົດຈັກທີ່ເປັນຜູ້ຄົນຂີ່ຢູ່ບ້ານເຮົານະ. ຖ້າເຮົາໄປນຳນັ້ນໄປບໍ່ໄດ້ເລີຍ ລົດມັນຫຼາຍຂຶ້ນຊຸມື້ຊຸມື້ ຄືເຮົາເຫັນນັ້ນແຫຼະ. ແລ້ວບັດນີ້ ໂອ້ ສ່ວນສີຂຽວເນາະ ໄປໄດ້ຢູ່. ໄປແບບມັນ ເຂົາເຈົ້າພາໄປ. ໂອ້ ຫຼາຍເວີຍ. ໂອ້ ຫຼາຍແທ້ວະ ໄປໄດ້ຢູ່ ເຕັມເລີຍ. ຂະບວນພະໄຕປິດົກເພິ່ນກໍແຫ່ມາລະ ຕາມເບິ່ງນີ້ ເອົາ ເພິ່ນແຫ່ ເຮົາມາບໍ່ທັນ ໄປເບິ່ງບ່ອນເພິ່ນພຸ້ນເລີຍ. ໂອ້ ການສັນຈອນຍາມແລງບ້ານເຮົາເປັນປະມານນີ້ເດີທຸກຄົນເອີຍ ຖືວ່າລົດຫຼາຍເນາະ ອັນນີ້ເນາະ. ໄປຈອດແບບ ນີ້ໄປບໍ່ໄດ້ແລ້ວ. ອ້າ ລົດຫຼາຍຂະໜາດເລີຍ. ໄປແບບນີ້ເລີຍທຸກຄົນເອີຍ ໄປ ໄປ ໄປ. ການສັນຈອນຍາມແລງວຽງຈັນບ້ານເຮົາ ໂອ້ ຫຼາຍ ລົດນີ້ກໍໄດ້ ໄປແຈໃດແຈໃດ ເຕັມທຸກຈຸດທຸກແຈ. ທາງນີ້ສ່ຳເກົ່າ ລົດລາງພາຫະນະເພີ່ມຂຶ້ນເນາະ. ຕໍ່ໄປເຮັດສະພານລອຍບາດ ສະພານລອຍນີ້ກໍຕ້ອງໄດ້ເຮັດມາດຕະຖານເດ້ທຸກຄົນເອີຍ. ເຮົາເຫັນຢູ່ອັນນ່າ ປະເທດຢູ່ໄທ ອັນຍຸບມັນ ໂອ້ ອັນຕະລາຍ. ໂອ້ ເຂດທາງໜ້າກໍລົດຕິດບາດນີ້ ເຮັດຈັ່ງໃດເນາະ ເຮົາຊິທັນເຫັນຂະບວນຂອງເພິ່ນ. ລ້ຽວຂຶ້ນເບື້ອງນີ້ເນາະ. ໂອ້ ໂອ້ ເພິ່ນບໍ່ໃຫ້ຂຶ້ນທາງນີ້ເດ້. ຕັດທາງນີ້ ມັນແຫບທາງນັ້ນ. ຖອຍລົດໄປຫັ້ນ. ລົດຈັກເຂົ້າໄປໄດ້ຢູ່. ຂະບວນເພິ່ນໜ້າຈະແຫ່ທາງໜ້າເຮົາມາແລ້ວບໍ? ບໍ່ໃຫ້ລົດເຂົ້າມາ. ໜ້າຍັງຈະກຳລັງມາເນາະ ໜ້າຈະມາແຕ່ທາງນັ້ນພຸ້ນແຫຼະ ໝູ່ກໍມາແຕ່ທາງນັ້ນ ເຮົາຕ້ອງຈອດຢູ່ແຖວນີ້ເບິ່ງ. ນີ້ກຳລັງມາທາງນັ້ນເນາະ ເຂົ້າສູ່ທາງໜ້າ ເອົາລົດໄປຈອດໄປແຖວນີ້ກ່ອນ. ຝາລົດ ມີລົດຝາຢູ່ບໍ່? ຈອດໄວ້ນີ້ແປັບໜຶ່ງ. ໂອ້ ທ່ານເຫັນຢູ່ເນາະ ເພິ່ນກຳລັງແຫ່ມາ. ນີ້ເຈົ້າມາລໍຖ້າຕ້ອນຮັບແຫ່ຢູ່ນີ້. ມາແລ້ວ ມາແລ້ວ ຂ້າມໄປທາງນັ້ນ ນີ້ເພິ່ນໃສ່ດອກໄມ້ອັນນີ້ເນາະ. ນີ້ລໍຖ້າ ແຫ່ເຂົ້າໄປໃນທາດ ມາແລ້ວ ມາແລ້ວ ນີ້ມາລຸ່ມເພິ່ນແລ້ວ. ນີ້ມາພຸ້ນແລ້ວ ມາພຸ້ນແລ້ວ ມາພຸ້ນແລ້ວ. ນີ້ແຫ່ເຂົ້າໃນພະທາດຫຼວງພຸ້ນ ເຮົາຈະຢູ່ນີ້ຖ້າ. ໂອ້ ທາງນັ້ນຕາເວັນກຳລັງຊິຕົກດິນ ເຈົ້າມາກໍ ໃສ່ຄລິບດີໆແມ່. ມາແລ້ວ ມາແລ້ວ. ມາພຸ້ນ. ເອີເດ້ ມາຫັ້ນລະເດ້ ຂະບວນນະ. ມີຄິວລະບໍ່ໄດ້ເຄື່ອງ. ເອົາ ມາເຖິງລະຍ່າ ມາຍ່າ ເອົາເດ້ ເຂົາລັດເບິດນີ້ ກໍລັດລຸ່ມ ກໍລັດທາງ. ມື້ອື່ນເຂົາກໍແຫ່ອີກຫວາ? ມື້ນີ້ຫັ້ນແຫ່ແຕ່ມື້ດຽວ ມື້ອື່ນເຂົາມີແຕ່ພິທີສູດ ຮອດວັນທີ 31 ພຸ້ນ ແຕ່ 8 ໂມງເຊົ້າ ຈາກ 8 ໂມງແລງຮອດ. ມາແລ້ວ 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 ມາແລ້ວ. ອີຫຍັງນະ? ຕາເວັນຄົງບໍ່ໄດ້ຊິຕົກດິນ. ອີຫຍັງນະ? ຖ້າເບິ່ງລົດວີໂບ ກ່ອນ. ຊວນກະຕ່າຍມານີ້ ຊວນກະຕ່າຍໄປເບິ່ງລົດວີໂບ ຖ້າເບິ່ງລົດວີໂບ ຕ່າຍເມືອແລ້ວຫວາ? ອີຫຍັງນະ? ກະຕ່າຍໄປ ຕາຍຢ້ານລົດວີໂບ ຕາຍ ບໍ່ມາ ກະຕ່າຍຢ້ານລົດວີໂບ. ມາແທ້ແລ້ວ ມາແທ້ແລ້ວ ມາແລ້ວ ມາແລ້ວ. ກະຕ່າຍຫັ້ນຢ້ານ ກະຕ່າຍບໍ່ມາ. ມາແລ້ວເດ້ ເພິ່ນມາແລ້ວເດ້ ນີ້. ມາແລ້ວ ມາ ໃກ້ຮອດນີ້ລະ.